ສົມສຸກເນາະ. ເພງກ່ຽວກັບການທ່ອງທ່ຽວຂອງເມືອງລາວທຸລະຄົມ. ເພິ່ນມີແຫຼ່ງທ່ອງທ່ຽວຫຼາຍບ່ອນ ມອບໃຫ້ວັນໄຊເປັນຄົນຈັດການໂຄສະນາໃຫ້ແຫຼ່ງທ່ອງທ່ຽວເພິ່ນເນາະ ອອກມາໂຄງການໃດໆ ຟັງນຳກັນ ແຕ່ວ່າເຊັດເມໂລດີໃຫ້ກ່ອນ ນັກຮ້ອງຖ້າອັດຢອງອັດຕອນນີ້ ຫຼືວ່າເພິ່ນໃສ່ສຽງແຄນໃຫ້ເພິ່ນ ແຄນກໍຊິໄດ້ເປົ່າເອງເນາະ ເພາະວ່າອັນນີ້ກໍເອົາແລ້ວໆໄປກ່ອນ ແລ້ວເມໂລດີ. ດິນແດນແຫ່ງນີ້ ຊ່າງມີມົນຂັງຝັງໃຈ ດຽວ ແລ້ວເມໂລດີໄປກ່ອນເນາະ. ຊ່າງມີມົນຂັງຝັງໃຈ ດຽວ ໂອ້ຍ ມືແຂງແລ້ວ ບໍ່ໄດ້ກິນເຫຼົ້າ. ຊ່າງມີມົນຂັງຝັງໃຈ ດຽວແລເບິ່ງແຫ່ງຫົນ ໃຈ ດຽວແລເບິ່ງແຫ່ງຫົນໃດ ສຸກໃຈເດ້ເມື່ອໄດ້ມາຊົມ ຊ່າງມີມົນຂັງຝັງໃຈ ດຽວແລເບິ່ງແຫ່ງຫົນໃດ ສຸກໃຈ. ພໍດີເດ້ ກ່ຽວກັບເລີ່ມ ລອງເລີ່ມເດ້ ແຮ່ງມັນເປັນ ມັນຈະກັບທຸລະຄົມເນາະ. ໂອ້ຍ ເບສຕາຍ ແຕ່ງໆ ຊະເດ້ ແຕ່ງໆ ຊະເດ້. ແມ່ ຊິໄດ້ເພງໜຶ່ງເນາະ ບໍ່ທຳມະດາ. ເຈົ້າຂອງນີ້ນະ ອ້າວ ບໍ່ດ່າ. ຟັງເບິ່ງຕອນຈົບ. ແລ້ວລະ ຈັກຊິນັກຮ້ອງກຽມເຂົ້າອັດໄດ້ລະນີ້. ໂອ້ຍ ຍັງໆໆໆ. ອ້າວ ຄລິບນີ້ກໍຄືຊິຈົບກ່ອນເນາະ ເທົ່ານີ້ເນາະ. ແລ້ວລະເພງໜຶ່ງ ການເຮັດດົນຕີກໍບໍ່ໄດ້ຍາກໄດ້ງ່າຍ ສົມຄວນຢູ່. ຫຼັງຈາກໃສ່ເມໂລດີແລ້ວ ມາໃສ່ລາຍສົດ ແຄນສົດເນາະ. ຕໍ່ໄປເປັນມາໃສ່ລາຍສົດ ແຄນສົດ ແລ້ວກໍໃສ່ເບສສົດ ແຄນສົດ ແລ້ວກໍຊິໄດ້ໃສ່ລາຍເບສສົດເນາະ. ກຽມໃສ່ເບສ ວັນໄຊ ສົມສຸກເດີ. ກຽມ ເບດ ອຸປະກອນຟຸດເບດ. ດຽວຖ້າຟັງຕອນຕໍ່ໄປ ມ່ວນບໍ່ມ່ວນກໍຖ້າຟັງເດີ ເດີເດີ. ອ້າວ ໃສ່ເບດກ່ອນ. ເຊັກບັ້ນກ່ອນ ດຽວຊິລົງເລິກອີກ. ໃສ່ແຄນຕໍ່. ມານີ້ລະ. ອັນນີ້ເປັນແຄນຂອງແທ້ ແຄນໂລໂລ ເພາະວ່າເຮົາເອົາມາເປົ່າອັດໄດ້. ໜຶ່ງ ສອງມື້ຈຶ່ງແລ້ວເນາະ. ວານນີ້ໃສ່ມິດີ ມື້ນີ້ກໍໃສ່ເຄື່ອງສົດ ເບດສົດ ແຄນສົດ ໃສ່ເອງແລ້ວ ແລ້ວກະຂັ້ນຕອນສຸດທ້າຍ ມິກ ສົ່ງໃຫ້ຈານບຸນເພິ່ນມິກໃຫ້. ເຮົາຍັງແຕ່ຂັ້ນຕອນສຸດທ້າຍເນາະ ເພິ່ນຊິມິກໃຫ້ເນາະ. ມອບໃຫ້ຈານບຸນເດີ ວຽກຕໍ່ໄປມິກເດີ.